ມື້ນີ້ກະເບິ່ງບັນຍາກາດໝູ່ບ້ານແດ່ ແລ້ວກະເລາະໝູ່ບ້ານຊົນເຜົ່າກະໂຕ ແຖບບ້ານເບົາເລ່ພີ່ນ້ອງ. ພຸ້ນກໍຈະຢູ່ ທາງບ້ານເພິ່ນໃສ່ແບບອາບກິນ ບາງທີກໍກິນ ບາງຄົນບໍ່ມີນ້ຳ ແຕ່ວ່າຕົ້ມ ໂອ້ ເປັນນ້ຳຫ້ວຍເດີນີ້. ສະບາຍດີ ສະບາຍດີ FC ທຸກໆຄົນເດີ. ສະບາຍດີ FC ເບິດສູ່ຜູ້ສູ່ຄົນ ທີ່ຕິດຕາມເບົາເລ່ມາໂດຍຕະຫຼອດເນາະ. ສະບາຍດີຍາມແລງ ຍາມມືດພີ່ນ້ອງ ຍາມຄ່ຳ ຕາເວັນໃກ້ລັບຂອບຟ້າແລ້ວ. ນີ້ເປັນບັນຍາກາດທາງບ້ານເບົາເລ່ ບ້ານນ້ອງອອນ ສາວຂອດ ສາວສຸກເນາະ ສາວແກ້ວພີ່ນ້ອງ. ຊ່ວງນີ້ກໍລະດູຝົນ ນ້ຳ ໂອ້ ຕາເວັນໃກ້ຕົກແລ້ວ. ສະບາຍດີ FC ທຸກຄົນເດີພີ່ນ້ອງ. ດຽວຄລິບນີ້ຈະເປັນແບບວ່າ ເບົາເລ່ຈະຖ່າຍບັນຍາກາດຍາມແລງໆ ທົ່ງໄຮ່ທົ່ງນາ ບັນຍາກາດພູຜາພີ່ນ້ອງ. ນີ້ແຫຼະ ບ້ານກໍຈະຢູ່ຕິດຕາມຕີນພູແບບນີ້ແຫຼະພີ່ນ້ອງ. ອັນນີ້ເປັນພູໜອງກັນເນາະ ບ້ານນີ້ເປັນບ້ານໜອງກັນ ເມືອງທ່າແຕງ ແຂວງເຊກອງ ເປັນລາວໃຕ້ເນາະພີ່ນ້ອງ. ແຂວງເຊກອງກໍຖືວ່າເປັນພາກໃຕ້ສຸດຂອງລາວເນາະ ເລີຍໄປອີກກໍຫວຽດນາມ ກຳປູເຈຍພຸ້ນແຫຼະ. ໂອ້ ບັນຍາກາດຄັກພີ່ນ້ອງ. ທາງບ້ານເພິ່ນກໍກຽມໄຖຫຸດເຮັດນາເນາະ ບາງຄົນມີນາກໍເຮັດນາທຸກຄົນ ບາງຄົນບໍ່ມີນາກໍເຮັດໄຮ່ ແລ້ວກໍເຮັດສວນ. ສ່ວນຫຼາຍສ່ວນມາກກໍມີແຕ່ເຮັດສວນກາເຟເນາະ ປູກກາເຟເປັນຫຼັກທຸກຄົນ. ໂອ້ ບັນຍາກາດຄັກ ທັງສຽງຂຽດຂີ້ນາຮ້ອງທຸກຄົນ. ຕາມຮ່ອມພູຕີນພູນັ້ນທຸກຄົນ ພາກເບື້ອງຂວາມືກໍຈະເປັນມີວັດເນາະ ເປັນວັດ. ໂອ້ ບັນຍາກາດຄັກທຸກຄົນ ຈັ່ງຊີ້ແຫຼະ ທາງບ້ານກໍ ຖ້າຂຶ້ນໄປດ້ານເທິງຫັ້ນທຸກຄົນ ຈະມີທາງຂຶ້ນເນາະ ຢູ່ຈອມສຸດ ເຮົາຈະເຫັນຕົວເມືອງທ່າແຕງ ແລ້ວກະບ້ານຕໍ່ໆກັນໄປເລີຍເນາະ ທີ່ກັບບ້ານເບົາເລ່. ບໍ່ຮູ້ວ່າທາງບ້ານພີ່ນ້ອງ FC ທາງຝັ່ງໄທອຸບົນເຮົາ ເປັນແນວໃດ ຝົນຕົກບໍ່ຊ່ວງນີ້ເນາະ ໄຖໄຮ່ໄຖນາແລ້ວບໍ່? ທາງບ້ານເບົາເລ່ມັນຈະສາມາດເຮັດໄດ້ແຕ່ນາປີເນາະ ນາແຊງເຮັດບໍ່ໄດ້ທຸກຄົນ ເພາະວ່ານ້ຳມັນກໍຢາກແຫ້ງໆ ຂາດໆເຂີນໆເນາະທຸກຄົນ. ນ້ອງອອນເພິ່ນ ຊ່ວງນີ້ເພິ່ນໄປປູກກາເຟເດີທຸກຄົນ. ເບົາເລ່ໄປຫຼິ້ນນຳເນາະ ແຕ່ວ່າບໍ່ໄດ້ຖ່າຍຄລິບ ເພິ່ນໄປປູກກາເຟພຸ້ນແຫຼະ ທາງພຸ້ນທຸກຄົນ. ດຽວໄວ້ກ້ອງໃຫ້ເບິ່ງ ພຸ້ນ ສວນນ້ອງເພິ່ນຈະຢູ່ຕີນພູນັ້ນເນາະ ເພິ່ນໄປປູກກາເຟແລ້ວ. ເບົາເລ່ກໍປູກກາເຟ ສ່ວນຫຼາຍກໍໄປແຕ່ສວນທຸກຄົນ. ນີ້ແຫຼະສາເຫດທີ່ບໍ່ໄດ້ລົງຄລິບເນາະ. FC ກໍເຂົ້າມາຄອມເມັນຖາມວ່າ ໂອ້ ເບົາເລ່ຄືບໍ່ເຫັນລົງຄລິບເນາະ ຊ່ວງນີ້ເປັນແນວໃດ? ເວົ້າຕົງໆເລີຍຈາກໃຈທຸກຄົນ ຄືວ່າຕິດທຸລະຄາວຽກເນາະ ໄປສວນປູກກາເຟ ຂາຍຫຍ້າ ກະດົນໆໄດ້ມາຖ່າຍໃຫ້ພີ່ນ້ອງເບິ່ງ ກະຝາກຄວາມຄິດຮອດຄິດເຖິງຄືເກົ່າເດີທຸກຄົນ. ເສັ້ນທາງທາງນັ້ນໄປຕົງເລີຍພີ່ນ້ອງ ຈະເປັນເຮືອນຫຼາຍໆຫຼັງເນາະ ບ້ານເບົາເລ່ເປັນຫຼາຍໆຫຼັງ. ເຮືອນເບົາເລ່ຈະຢູ່ຈຸດນີ້ພີ່ນ້ອງ ຈຸດນັ້ນເນາະ ທາງນັ້ນແຫຼະ ຂຶ້ນໄປກໍຊິເປັນວັດ ເລີຍໆໄປກໍມີຫຼາຍໆໝູ່ບ້ານທຸກຄົນ ມີບ້ານດອນຊາ ບ້ານດອນຊາກໍເປັນບ້ານຊົນເຜົ່າກະຕູເນາະ ເຜົ່າແບບດູດກອກຫັ້ນນະ. ຄ້າຍໆກັບຊົນເຜົ່າທາງບ້ານກັນດອນ, ບ້ານດອນຊາ ແລ້ວກະທົ່ງຫວາຍ ແລ້ວກະຫຼາຍໆບ້ານ ເລີຍໄປເລີຍກໍຈະເປັນທາງລາດຢາງ ແລ້ວກະອອກໄປທາງຫຼວງເນາະ ທາງເມືອງທ່າແຕງໄປສູ່ແຂວງເຊກອງເລີຍກໍໄດ້ພີ່ນ້ອງ. ເລີຍມາທາງນີ້ກະຕາມແຄມໆນັ້ນແຫຼະພີ່ນ້ອງ ກໍຈະເປັນຫຼາຍໆບ້ານຄືກັນເນາະ ມີບ້ານອາຫັງ ບ້ານຫ້ວຍດຳ ແລ້ວກໍອອກສູ່ເມືອງທ່າແຕງເນາະ. ຈາກຈຸດທີ່ບ່າວເລ່ຢູ່ ໝູ່ບ້ານບ່າວເລ່ນີ້ກະໄປຕົວເມືອງທ່າແຕງກະປະມານ 18 ກິໂລພີ່ນ້ອງ ເຖິງໄປເຖິງກັບກະໜ້າໄດ້ຢູ່ 36 ກິໂລເນາະ. ເວລາໄປຊື້ເຄື່ອງຂອງສຳຄັນພີ່ນ້ອງ ກະຈະອອກໄປຕົວເມືອງພຸ້ນແຫຼະ. ຈັ່ງຊີ້ແຫຼະ ເບິ່ງພູນ ໂອ້ຍ ໂລນ ເຈົ້າທາງປູກກາແຟເນາະ ຖ້າບໍ່ເຮັດກະບໍ່ມີດິນພີ່ນ້ອງ ບໍ່ມີດິນປູກ ກະເລີຍປະຊາຊົນແຖວນີ້ກະຈຳເປັນເນາະ ໄດ້ຖາງ ແລ້ວກະປູກກາແຟໃສ່ ປູກເຂົ້າ ຕາມຄວາມເໝາະສົມເນາະພີ່ນ້ອງ. ບັນຍາກາດຄັກຫຼາຍ. ຟັງສຽງນົກຜະໂດກຮ້ອງພີ່ນ້ອງ ເທິງພູ. ໃນພູນີ້ກະແບບວ່າ ກະຍັງມີສັດຫຼາຍຢູ່ເດ້ທຸກຄົນ ທາງບ້ານບ່າວເລ່ ບ້ານນ້ອງອອນນີ້ ແລ້ວກະຍັງມີພວກກະຮອກກະແຕເນາະ ແລ້ວກະພວກໝູປ່າ ພວກລີງ ກວາງ ກວາງນີ້ໜ້າຊິສູນພັນໝົດແລ້ວນະທຸກຄົນ. ລີງ ສ່ວນມາກມີລີງ ແລ້ວກະຮອກກະແຕພີ່ນ້ອງ ນົກນະ ເທິງພູນີ້ ເພາະວ່າເຂົາເຈົ້າຈະອະນຸລັກໄວ້ ບໍ່ໄດ້ຖາງ. ທີ່ທຸກຄົນເຫັນໂລນໆດ້ານເທິງນັ້ນພີ່ນ້ອງ ແຕ່ກີ້ຕອນບ່າວເລ່ຍັງນ້ອຍເນາະ ແຕ່ຍັງນ້ອຍໆພຸ້ນແຫຼະ ເຂົາເຈົ້າຈູດນະ ຈູດຄູ່ປີຄູ່ປີ ພູນີ້ມັນຈະໄຟໄໝ້ຄູ່ປີຄູ່ປີນະ ເຂົາຈູດເພື່ອວ່າໃຫ້ໜໍ່ໄມ້ຫັ້ນນະ ໜໍ່ໄມ້ໄລ່ມັນເກີດພີ່ນ້ອງ ແລ້ວກະປະຊາຊົນທາງບ້ານຂຶ້ນໄປຫາເນາະ ແຕ່ວ່າເຂົາເຈົ້າເຮັດວັດປະມານຈຸດນັ້ນແຫຼະພີ່ນ້ອງ ຈຸດລຸ່ມໆນະ ກໍເລີຍອະນຸລັກໄວ້ບໍ່ໃຫ້ຈູດເນາະ. ໂອ້ ເພິ່ນມາແຕ່ໄຮ່ແຕ່ສວນທຸກຄົນ. ພຸ້ນ ດ້ານໜ້າເພິ່ນຖືກອກ ກອກຢາໃຫຍ່ເນາະ. ອັນນີ້ເປັນຊົນເຜົ່າກະຕູນະ ຊິມາແຕ່ໄຮ່ແຕ່ສວນ. ເພິ່ນບໍ່ໄດ້ດູດຊ້ຳ. ດຽວເປັນໄງລອງເຂົ້າໄປບ້ານທາງໜ້ານີ້ພີ່ນ້ອງ ບາງທີພໍ້ຜູ້ສາວດູດກອກເນາະ. ທາງນີ້ເປັນຊົນເຜົ່າກະຕູເດີ ດ້ານໜ້ານີ້ແຫຼະ. ດຽວພາໄປເບິ່ງ ທີ່ພໍ້ຜູ້ສາວດູດກອກ ທີ່ຖືກໃຈ FC. ນີ້ເປັນຫ້ວຍນ້ຳເດີທຸກຄົນ ຫ້ວຍນ້ຳໝ່ອງທາງບ້ານເພິ່ນໃຊ້ແບບອາບກິນ ບາງທີກໍກິນ ບາງຄົນບໍ່ມີນ້ຳ ແຕ່ວ່າຕົ້ມ ໂອ້ ເປັນນ້ຳຫ້ວຍເດີນີ້. ເປີ ບັນຍາກາດຍາມຄ່ຳພີ່ນ້ອງເນາະ. ມື້ນີ້ກໍເບິ່ງບັນຍາກາດໝູ່ບ້ານແດ່ ແລ້ວກໍເລາະໝູ່ບ້ານຊົນເຜົ່າກະໂຕ ແຖບບ້ານເບົາເລ່ພີ່ນ້ອງ. ປ້າ ພຸ້ນກໍຈະຢູ່ ມືດແລ້ວເດີທຸກຄົນ. ໂອ້ ຜູ້ສາວງາມເລີຍພີ່ນ້ອງ. ສາວເສື້ອຂາວແດ່ ມາແດ່. ໂອ້ ບັນຍາກາດຄ່ຳເລີຍເດີທຸກຄົນ. ອັນນັ້ນເປັນເສັ້ນທາງເນາະ ເສັ້ນທາງເດີນທາງໄປ ຕອນນີ້ໄປເຊກອງພີ່ນ້ອງ ໄປທ່າແຕງ. ນີ້ແຫຼະພູບັນຍາກາດທີ່ເບົາເລ່ຖ່າຍບາງຢ່າງ ທາງຫຼັງຈະເປັນທົ່ງນາເນາະ. ອ້າວ ດຽວມື້ໜ້າຊິພາເລາະມາເບິ່ງເຂດນີ້ພີ່ນ້ອງ. ຄ່ຳແລ້ວ ຈັກກະຈັນຮ້ອງ. ນີ້ເປັນຊົນເຜົ່າກະໂຕເດີ. ຜູ້ສາວງາມນີ້ພີ່ນ້ອງ. ໂອ້ ເພິ່ນຍັງດັງຟືນເດີ ກອງຟືນ. ບໍ່ເຫັນຜູ້ສາວເນາະ ເຫັນແຕ່ຜູ້ສາວເສື້ອຂາວບາງຢ່າງ. ແຕ່ວ່າມັນຄ່ຳແລ້ວທຸກຄົນ ມື້ອື່ນພຸ້ນແຫຼະ ຫຼືວ່າວ່າງໆ ມີໂອກາດໄດ້ມາເຮັດຄລິບທາງນີ້ ດຽວຊິພາທຸກຄົນໄປຫາດູດກອກນຳຜູ້ສາວຊົນເຜົ່າກະໂຕ. ຍັງຊິມີຜູ້ສາວຫຼາຍໆແຖວເດ້. ອັນນີ້ໃກ້ໆກັບບໍລິເວນທາງບ້ານເບົາເລ່ເດີ. ໂອ້ ມືດຄ່ຳແລ້ວ. ອໍ ກໍຈະຢູ່ພີ່ນ້ອງ ຈັ່ງຊີ້ເນາະ. ຕອນນີ້ມືດແລ້ວເດີ ຕາເວັນຕົກດິນແລ້ວທຸກຄົນ. ພີ່ນ້ອງເນາະ ຄ່ຳແລ້ວທຸກຄົນ ເບົາເລ່ກະຊິໄດ້ປິດຄລິບໄວ້ເດີ. ມືດຄ່ຳແລ້ວ ດຽວມື້ໜ້າວ່າງໆ ເດີນທາງມາຫາຖ່າຍຄລິບແຖວໝູ່ບ້ານນີ້ທຸກຄົນ. ອັນນີ້ເປັນບ້ານຊົນເຜົ່າກະໂຕດູດກອກເນາະ ຕຳສິ້ນ. ໜ້າຊິເຫັນຜູ້ສາວດູດກອກ ແລ້ວກໍທໍຜ້າສິ້ນ ຄ້າຍໆກັບບ້ານກະດອນແຫຼະພີ່ນ້ອງ ເຂົາເຈົ້າດູດກອກ. ແຕ່ວ່າພາສາມັນຈະເວົ້າຕ່າງກັນເດີພີ່ນ້ອງ. ເອົ້າ ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ ໄວ້ພົບກັນຄລິບໜ້າເດີ. ມັນມືດແລ້ວພີ່ນ້ອງ.